ມາເປີດຄລິບມາເຫັນພໍ່ຊ່າງຢູ່ ເຈົ້າ ຖຽງນ້ອງນ້ອຍມື້ນີ້ພີ່ນ້ອງເອີຍ. ເປັນໃດມາໃດ ໄປໃດມາໃດ? ຄັນວ່າມັນກວ້າງນີ້ກໍຊິໄດ້ເອົາເປັນແບບເລີຍນະ ຊິໄດ້ໄປເຮັດຕົວນັ້ນເລີຍ. ອັນນີ້ບໍ່? ຊ່ຳນີ້ບໍ່? ແມ່ນຂະໜາດ ຕົວນີ້ມາໜຶ່ງ 2 ແມັດ ຕົວນັ້ນຕ່າງຫາກ 2 ແມັດ 50 ຕົວນີ້ມັນ ທັງກວ້າງ 2 ແມັດ 50. ເອີ ທັງຍາວ. ຍາວ ທັງຍາວ ຍາວກວ້າງອັນດຽວກັນ ແຕ່ວ່າ ເປັນປະຕູ ຄົນລະຢ່າງໄດ ຄົນລະແບບບໍ່? ຢ່າ ມັນກໍຄຸຍກັນງ່າຍ. ເອີຍ ໂອ້ ແມ່ ຜູ້ນີ້ໄດ້ຈະເປັນເຂີຍບາດນີ້ໄດ ຜູ້ນີ້ແຫຼະເປັນເຂີຍ. ຢ້ານຢູ່ ແມ່ເຖົ້າຊິມາໄວ. ໂອ້ຍ ມິກາ ມິກາ ດຽວ ໄດ້ເຫັນແລ້ວກີ້ນີ້ ກອດແອວແລ້ວ. ເປັນຫຍັງເນາະ ແມ່ເຖົ້າບໍ່ໄດ້ຢູ່. ອ້າຍ ສະແດງວ່າຖືກໄມ້ຖືກມືກະຊ່ອຍແດ່ເດີ. ແລ້ວແຕ່ໄດ້ນະ ວ່າກອດອີ່ຫຼີບາດນີ້. ໂອ້ ເອົາແລ້ວ. ດຽວ ຄັນໄໝເຈົ້າຕ້ອງໄໝລາວໄດ໋ ບໍ່ແມ່ນລາວໄໝເຈົ້າໄດ໋ ລາວກອດເຈົ້າ. ເປັນໃດເຮີ້ຍ ເຊົາໄຂ້ແລ້ວບໍ່ມື? ເຊົາແລ້ວ. ມັນຍັງເປັນຫຍັງມື? ປາດຸກປັກ. ໂອ້ ເຫັນຢູ່ນ້ອງ. ປາດຸກປັກມືວ່າຊັ້ນ. ເອົາໄປຫຼິ້ນກັບງ່ຽງນະ ຂອງງ່ຽງໆນະ ຢ່າໄປເຮັດມັນ ອັນຕະລາຍເດ້. ເນາະນິວ. ວ່າທີ່ມັນເຈັບ. ສະບາຍດີເດີ ມາເປີດຄລິບມາເຫັນພໍ່ຊ່າງຢູ່ ເຈົ້າ ຖຽງນ້ອງນ້ອຍມື້ນີ້ພີ່ນ້ອງເອີຍ. ເປັນໃດມາໃດ ໄປໃດມາໃດ? ໂອ້ຍ ມາເບິ່ງ ຍິນເພິ່ນວ່າມາເບິ່ງຫ້ອງນອກຫ້ອງນ້ຳນີ້ແຫຼະ ເຫັນເພິ່ນຂຸດກຸນໆຢູ່ແຕ່ດົນແລ້ວ. ຂ້ອຍມາເບິ່ງ ແລ້ວກໍມາແທກມາເບິ່ງມາໄລ່ເບິ່ງ ຄັນວ່າມັນວ່າງມັນຫຍັງກະ ເພິ່ນວ່າຍັງງົບບໍ່ພໍ ຕົວນັ້ນຕົວນີ້ ເຮົາກະ ຄັນວ່າເພິ່ນພ້ອມ ເຮົາຈັ່ງຊິມາເບິ່ງ ແບ່ງດີແບ່ງເວລາມາ ນັ້ນແຫຼະ. ຂອງຢູ່ເຮືອນນ້ອງອຶ່ງນ້ອງຕັນກະ ມັນກະມີແຕ່ມຸງກັບແອ້ມຝາກະຈາດນັ້ນແຫຼະ ຊິກັບມາແທນ. ຮອດໃສແລ້ວທາງນັ້ນ? ເຂົ້າຂິວແລ້ວເບິດແລ້ວ ປາລົມຫັ້ນບໍ່ພໍ ເພິ່ນຍັງຊິໄປຊອຍຕື່ມອີກ ແປ້ນປູຫັ້ນຍັງບໍ່ພໍສາມແຜ່ນ. ຄັນໄດຄິດວ່າຊິຕີຄັນໄດແບບນີ້ ບາດນີ້ເພິ່ນວ່າມີຄັນໄດຂຶ້ນແບບຊອຍແບບເຮັດເປັນທີ່ວ່າໜ້າຊິໃຫຍ່ໆນະ. ກໍໄດ້ເຮືອນ ຄັນຊິເວົ້າແມ່ນເຮືອນນະ ເຮັດຄັກອີ່ຫຼີເນາະ. ຈັ່ງວ່າ ກະນັ້ນຢູ່ເບິ່ງ. ເອີ ມືໃໝ່ອ່ອນແຫຼະ. ເອົາພໍ່ຊ່າງມາເບິ່ງຫ້ອງນ້ຳບໍ່? ໂດຍ ມາປະເມີນລາຄາຫ້ອງນ້ຳ. ໂດຍ ສະຫຼຸບກັນໄດ້ແລ້ວບໍ່? ກະຄ່າຊ່າງ ພໍ່ຊ່າງເອົານຳ 3 ລ້ານ 7 ແສນກີບ. ຈັກແມັດຄູນຈັກແມັດບັດນີ້? 2 ແມັດຄູນ 2 ແມັດ 50. ຄູນ 2 ແມັດ 50. ກວ້າງ 2 ແມັດ ຍາວ 2 ແມັດ 50. 3 ລ້ານ 7 ແສນຕິເຮີ້ຍ ທັງກໍ່ທັງໂບກ ໂດຍ ມຸງຫຼັງຄາເນາະ ຕິດ ຕິດແຕ່ກະໂລ ກະໂລໄລ່ໃໝ່ ກະໂລບໍ່ໄດ້ຕິດ. ເທພື້ນຫັ້ນແຫຼະເນາະ ເທພື້ນ ແລ້ວກໍຕິດບານປະຕູ. ໂດຍ ປະຕູຢາງບໍ່? ກະຢ້ານປະມານນັ້ນແຫຼະ. ມັນ ເທົ່າໃດເຈົ້າຊື້? ມັນງານ 800. 800. ແຕ່ຮ້ານເອື້ອຍນັ້ນໄດ໋ ຮ້ານເອື້ອຍ ແຕ່ຮ້ານ ແຕ່ວ່າຮ້ານເຮືອນອ້າຍ ອ້າຍກໍເອົານັ້ນແຫຼະ ຊື້ມາແລ້ວມາໃສ່ ມັນກໍ 800 ບາດນີ້ ໂດຍ ຄົບຊຸດ ມັນງ່າຍດີ. ງ່າຍ ເຮັດໄມ້ມັນຍາກນັ້ນ ອັນນັ້ນແຫຼະ ຖືກຕ້ອງແລ້ວ ໂບກຄັກແນ່ຕິ. ແຕ່ວ່າປັດຈຸບັນນີ້ກໍຄ່າຊ່າງຍັງບໍ່ພໍຊະ. ມີແຕ່ຄ່າອຸປະກອນ ກໍຈັກຊິພໍບໍ່ຫຼືບໍ່ພໍ ເບິ່ງກັນອີກເທື່ອໜຶ່ງ. ເງິນນຳເຈົ້າຫັ້ນເດ້ ຄືວ່າມີຢູ່. ໃຫ້ບ່າວນິວ 1,000 ບາດ. ໃຫ້ເອົາຂອງອ້າຍຕຽງຫັ້ນບໍ່? ແມ່ນ. ໂອ້ ໂອ້ ອັນນັ້ນເດ້ ຄັນບໍ່ພໍກໍສົມທົບກັນເນາະ. ຫອຍຂາຍໝູຂາຍໄກ່ຂາຍເດ້ເຫວະ ຫຼາຍ ງົວເຖິກສາມໂຕນະ. ເອີ ມີບໍ່? ມີບໍ່? ມີ ຈັກໄປທາງໃດລະ ໂອ້ຍ ພຸ້ນເດ້. ຄ່າຊ່າງມອງບໍ່ໄດ້ ເອົາງົວ ເອົາງົວໂຕໜຶ່ງ. ໂອ້ ແຊມພູເອົາເດີ. ຊື່ໄດ້ ຂໍໂທດ ຫຍອກກັນ. ໂອ້ຍ ຊິເປັນໄປຊັ້ງ. ບໍ່ໄດ້ຫຍອກໄດ້ ເຮົາໃຫ້ເອົາອີ່ຫຼີ. ບໍ່ກ້າດອກ. ໂອ້ ບໍ່ກ້າດອກ ຊອຍຈຸເດີ ໂອ້ ເອີຍ ບໍ່ເປັນດອກ. ໄປບໍ່ໄດ້ດອກ. ເອົາອີ່ຫຼີ. ໂຕໃຫຍ່ເດີ ເມືອປິ່ນ. ສະບາຍ ຫັນກ້ອງໄວ້ໃຫ້ມັນນີ້. ໂອ້ຍ ສະບາຍດີເດີ. ສະບາຍດີເດີ. ເຈົ້າບໍ່ຮັບເຮືອນນັ້ນນະ ນ້ອງຕັນນະ? ແມ່ນ ມີຂ້ອຍກັບອັນ ກັບບ່າວແກ້ວ ແລ້ວກະມີບ່າວແສນນຳ ຫຼັງຄາກັບຝາກະຈາດ. ຖຽງນະ ບໍ່ແມ່ນເຮືອນເນາະ. ແມ່ນ. ຖຽງ ຖຽງ ຖຽງກໍຊ່ຳເຮືອນນັ້ນແຫຼະ. ຈັກເສົາຫະ? ເກົ້າ. ເສົາກໍບັກໃຫຍ່ ປ້ຳຈົນຍັງເຈັບແອວຢູ່. ເສົາໄມ້ແດງອີກ. ໃຫ້ບຸນທະວີມານວດອີກນຳມື້ນີ້ກໍດີ. ເພິ່ນວ່າ ໂອ້ຍ ວ່າບໍ່ເມືອໄດ້ວ່າ. ໂອ້ຍ ມາອີນີ້ກໍຢຽບໝາ. ເຈົ້າບໍ່? ຕາຍ ລະງ່ອງຢູ່ທາງມາ ໝານ້ອຍ. ໂອ້ຍ ດຽວວ່າໂຕໃຫຍ່. ບໍ່ໄດ້ໃຫຍ່ເດ້ ລູກມັນຊ່ຳລູກຂອງໝານ້ອງນີ້ແຫຼະ. ຂອງໝາ ນຳໂລດມື້ນີ້ນະ ປ່ອງກະແສໂລດ. ກະທະບຽນລົດເຮົາກໍແມ່ນເລກໝາຫັ້ນ. ໂອ້ຍ ຮຽບຮ້ອຍໂລດ. ກົດເລີຍ ອະໄລກົດເລີຍ. ແຕ່ວ່າໝານ້ອຍໄດ໋ ແປໄປໄດ້ຫຼາຍຢ່າງນະ. ປານ້ອຍປາແນວກໍມີ ແລ້ວແຕ່ ຄັນວ່າຊິແປໄປກໍເວົ້າກັນ. ບໍ່ ຄັນເວົ້າເລື່ອງເລກຫັ້ນນະ. ເລກນ້ອຍເນາະ ຊື່ກໍມາຫາສາວນ້ອຍນີ້ແລ້ວ ຕ້ອງ ນີ້ນ້ອຍອີກນີ້. ນ້ອຍ ຕ້ອງນ້ອຍ ອາຍຸ ຊື່ນ້ອຍ ບໍ່ຊື່ຫຼາຍ. ຕ້ອງຖາມອາຍຸລາວອີກນີ້. ເລກອາຍຸຫຍັງເວົ້າໄປຍາວອີກນະ. ເວົ້າແລ້ວກໍໄດ້ ອາຍຸເທົ່າໃດກໍລະ 15. 15. ເລກຫຍັງ 15 ບາດນີ້ ເວົ້າໄປ. ເລກມາຄືເກົ່າ. 91 ເຂົ້າແລ້ວ ເອົາເລີຍ. ໂອ້ຍ ມັນແມ່ນແລ້ວໄດ໋. 5191. ລົດເຮົາ ລົດເຮົາ 91. ບໍ່ແມ່ນ ເຮົາກໍຊື້ກັບຕີ ຊື້ເລກບໍ່ກັບຕັບປີ້ນໄດ້ບໍ່. ໂອ້ຍ ເມື່ອຍເລີຍ. ເອົ້າ ມີສ່ຽວຂ້ອຍເນາະ ເພິ່ນເອົາຄັກໆ ຕົວກົງແບບ ມາໜຶ່ງເປັນຄົນສະຫຼາດ ເພິ່ນຊື້ໄປ ໄປ ກູນີ້ເງິນ 20 ພັນ ກູຊິຊື້ກັບມຶງ ບາດ ໝໍ 20 ພັນນັ້ນຖືກ ໝໍໄປຊື້ເປັນແສນສອງແສນ ບໍ່ຖືກ ບໍ່ຖືກ. ມາກິນນຳກັນເງິນ 20 ພັນຫັ້ນ ໝໍເລກກັບຫັ້ນ ໂອ້ຍ ເບິດນຳກັນນ້ອງນີ້ແໜ່ງ ໝໍຖືກເລກກັບ ຂ້ອຍບໍ່ຢາກຊື້ ຂ້ອຍວ່າຊື້ແລ້ວຈັກໜ້ອຍມັນຫຍາມ ຍາມໃດ ເອົາ ເອົາໄປ ເວົ້າຖືກກັນຖືກ ມື້ແລງນີ້ໄປ ເຕັ້ນລຳວົງໄປ. ຄົນລະງອດຢູ່. ນີ້ກໍມາຢູ່ໃກ້ນີ້. ທຳມະຊາດ. ເກືອມັນລະບໍ່? ເກືອແລ້ວ. ຄືພາບໍ່? ເລີ່ມຕຸ້ຍຂຶ້ນແລ້ວນີ້ ແມ່ລູກອ່ອນ. ໂອ້ ແມ່ລູກອ່ອນກໍຕຸ້ຍເນາະ. ຕຸ້ຍ. ມັນໄດ້ກິນອາຫານເດ້. ທີມງານຊື້ມາ ແມ່ເພິ່ນຊື້ມາໃຫ້ ຍັງຫຼາຍຢູ່ລະບໍ່ລະ? ຍັງ. ໄຂ່ລູກເກົ່າຫຼາຍຢູ່. ຄ່າ ອັນນີ້ຕອນນ້ອງນ້ອຍຍັງແຕ່ຄ່າຈ້າງພໍ່ຊ່າງລາວນີ້ບໍ່? ແມ່ນ ຄັນວ່າໄລ່ຫີນກໍມີແຕ່ຄ່າຊ່າງແລ້ວບໍ່ພໍ ຫຼືວ່າຄ່າອຸປະກອນກໍຊິບໍ່ພໍອີກບໍ່ ຫຼືແນວໃດ? ຕ້ອງ 3 ລ້ານ 7 ປະມານ 5,000 ກວ່າບາດ. ໂດຍ. ປະມານນີ້ພີ່ນ້ອງ 5,000 ປາຍ 6,000 ຊະ ເອົາ ເວົ້າງ່າຍໆຊະ 6,000 ບາດ ທັງໂບກທັງກໍ່ ແລ້ວມີສິດ ພ້ອມເຂົ້ານະ ຕິດຕັ້ງໂຖສ້ວມອີ່ຫຍັງຄັກແນ່. ກົດໃຫ້ຂ້ອຍແດ່. ກົດອອກກໍໄດ້. ບໍ່ໂຫຼດບໍ່? ໂຫຼດໄດ້ຢູ່. ກໍພໍດີແລ້ວ ຈັກໜ່ອຍຈັ່ງຊິພາລາວມາ ແລ້ວຊິພາລາວໄປເບິ່ງຫັ້ນເລີຍ ເຮືອນນ້ອງອູນ້ອງອີ ອັນນັ້ນກໍຊິເຮັດຫ້ອງນ້ຳກັນ ອັນນັ້ນກໍໄດ້. ໂອ້ ເຫັນຂຸດຢູ່ແມ່ນບໍ່? ແມ່ນລະ. ເຫັນຂຸດໃສ່ຕາ. ແຕ່ວ່າເຮົາຊິກໍ່ຊື່ອັນນັ້ນ ບໍ່ໄດ້ວ່າໂບກ ຊິເອົາສະເພາະກໍ່ກ່ອນ ກໍຊິເຮັດປະມານດຽວກັນນີ້ແຫຼະ ໄລ່ເລ່ຍກັນນີ້ແຫຼະ ຂະໜາດກໍໄດ້ ແຕ່ຊິກໍ່ມຸງຫຼັງຄາແຄ່ນັ້ນແຫຼະ ພໍໃຫ້ເຂົາເຈົ້າໄດ້ເຂົ້າ ພໍໄດ້ບັງນະ ເອົາປະມານນັ້ນກ່ອນ. ຄືວ່າມີເສົາມີຫຍັງຄືຫຼັງນັ້ນບໍ່ ຫຼື ອັນດຽວກັນຫັ້ນແຫຼະ ຊິເຮັດຫ້ອງນ້ຳ ແລ້ວກໍຊິຕັ້ງເສົາເທຄານຢູ່ໃນຫັ້ນເລີຍ. ຈັກມື້ຊິແລ້ວຢູ່ ກະວ່າ? ໂຢ ຄັນເຄື່ອງຄົບກໍສອງສາມມື້ແລ້ວເຮີ້ຍ ກຳນົດມັນບໍ່ໃຫ້ເກີນ ເພາະວ່າມື້ນີ້ກໍເປັນໃຊ້ມີແຕ່ຄາບເຊົ້າ ຄາບແລງກໍບໍ່ໄດ້ລົງວຽກ ມື້ວານກໍນ້ອຍໆ ເຊັກເສົາເຊັກຫຍັງ ມັນເສົາຄົດນີ້ ປົກກະຕິມັນກໍບໍ່ດົນດອກ ເສົາໄມ້ ຍັງໃຫ້ແລ້ວ. ເອົາທ້າວບຸນທະວີໄປເປັນລູກມືບໍ່? ແມ່ນ. ແລ້ວກໍມີພີ່ນ້ອງເພິ່ນຊ່ວຍແດ່ ກັບເຈົ້າຂອງເຮືອນແດ່ຫັ້ນນະ. ໂດຍ ໂດຍ. ມີຜູ້ຢູ່ ວ່າກໍເຫັນຢູ່ ກໍເຮົາກໍເວົ້ານຳເພິ່ນຢູ່ມື້ນະວ່າ ຄັນວ່າຈະຖາມພໍ່ຊ່າງລາວເບິ່ງວ່າ ຄັນວ່າລາວຮັບກໍໄປ ພໍໄດ້ເງິນມາຊື້ບັດຊື້ເບີ ເພາະວ່າໄປກໍເຫັນຍາມໃດກໍນັ່ງນອນຢູ່ເຮືອນຊື່ໆ ມັນກໍ ໄປ ເຮົາກໍເບິ່ງໜ້າວຽກໜ້າງານເພິ່ນເຮັດປົກກະຕິແຫຼະ ເຮົາກໍເພີ່ມຂຶ້ນຢູ່ກິນນຳເຮົາ ເຮົາກໍຄືເວົ້າຫັ້ນແຫຼະ ກໍແພງສ່ຳລູກສ່ຳເຕົ້າ ຄືບຸນທະວີກໍຂໍແຕ່ແນວດຽວ ໄປລະຊະລະຊາຍກໍໂຢ ບໍ່ຢາກໃຫ້ໄປຫັ້ນແຫຼະ ໄປລາມາຄອບ. ຢູ່ຫັ້ນກໍມີຂອບເຂດຄືກັນ ຢູ່ໃສກໍບໍ່ວ່າຢູ່ໃສ ແມ່ນແຫຼະ ຢູ່ເຮືອນເພິ່ນຄືເຮືອນເຮົາຫັ້ນແຫຼະ ມີແຕ່ໃຫ້ລາວເຈົ້າຈັດແຈງເອົາເທົ່ານັ້ນແຫຼະ ເພາະວ່າລາວກໍຮູ້ຈັກກັນແຕ່ເຫິງເຕີບແລ້ວເດ້ ສ່ຳລູກຫຼານ ວ່າຢູ່ບໍ່ໄດ້ກໍມັນຕ້ອງດີ້ນລົນ ອັນນີ້ມັນກໍສະບາຍ ຂ້ອຍລອງເບິ່ງວ່າ ຊິເມືອນຳພໍ່ບໍ່ ວ່າບໍ່ ຂ້ອຍຊິຢູ່ທ່ານີ້ ຢູ່ທ່າກໍຢູ່ ແຕ່ບໍ່ໄດ້ໄປໃສ ຊິລົບກ້ານຂຽດ ໄປສາກໂຄມ ໂຄມພໍ່ເອົາໃຫ້ ໄປກ້ານຂຽດຄືນນີ້ ໄປໄດ້ກັບນ້ອງຫັ້ນແຫຼະ ພໍດີໄດ້ແກງຕອນເຊົ້າ ໄດ້ເສີຍເນາະ ມັນໃກ້ໆເດ້ໜອງຊ່ຳນີ້ ຜູ້ນີ້ລືມແລ້ວຍັງກ້ານຂຽດ ຈັ່ງວ່າ ຄືບໍ່ເຫັນ ອັນນີ້ ມື້ແລງຊິຢູ່ນຳດຶກໆ ໄປຫາກ້ານຂຽດ ເນາະ ພາໄປກ້ານແດ່ສອງຄົນນະ ໄດ້ຂຽດມັນອອກ ມັນກິນອີ່ມ ມັນບໍ່ເຕັ້ນຂຽດ ໄດ້ບາດນີ້ ປ້າ ພໍແຮງແມ່ເຖົ້າ ເມືອລະມື້ນີ້ ເນາະ ບໍ່ ມື້ອື່ນນີ້ຕື່ນຖ່າຍງານບໍ່ໄດ້ເລີຍ ທ້ອງບໍ່ ແມ່ນ ໄປແຕ່ 8 ໂມງແລງ 5 ໂມງເຊົ້າມາ ຂຽດບໍ່ໄດ້ຈັກໂຕ ບໍ່ໄຫວເນາະ ໂອ້ຍ ບໍ່ໄຫວແບບນີ້ ບໍ່ແມ່ນແລ້ວ ມັນບໍ່ແມ່ນແລ້ວ ຂ້ອຍບໍ່ກ້າຂຽດໂຍ ຂ້ອຍບໍ່ໄປເດ້ເບົາຫຼີ ໄປບຸນພຸ້ນແຫຼະ ຈະຫາເລາະ ຢ້ານທະລຸພຸ້ນເດ້ ໜອງໝາກຊ່ອງ ໜອງເຫັນ ໜອງຫັນພຸ້ນເດ້ ເມົາໄວ້ພຸ້ນ ປານນີ້ທ້ອງບໍ່ ແມ່ນ ຫ້ວຍພອງ ຫ້ວຍເດື່ອ ໂອ້ ຜົມເວົ້າກ່ຽວໆ ເບິ່ງຫັ້ນ ໄປພຸ້ນຄືເກົ່າເນາະ ໄປເບິ່ງຂະໜາດຫ້ອງນ້ຳແດ່ໜ້ອຍໜຶ່ງ ລົບກວນ ມາພີ້ ມານຳກັນພີ້ແຫຼະ ມານຳກັນຫັ້ນແຫຼະ ເພາະວ່າເບົາຫຼີກໍຍັງຊິໄດ້ຮູ້ວ່າ ຄັນວ່າມັນກວ້າງນີ້ກໍຊິໄດ້ເອົາເປັນແບບເລີຍນະ ຊິໄດ້ໄປເຮັດຕົວນັ້ນເລີຍ ອັນນີ້ບໍ່ ຊ່ຳນີ້ບໍ່? ແມ່ນຂະໜາດ ຕົວນີ້ມານີ້ 2 ແມັດ ຕົວນັ້ນຕ່າງຫາກ 2 ແມັດ 50 ຕົວນີ້ມັນ ທັງກວ້າງ 2 ແມັດ 50 ທັງຍາວ ຍາວ ທັງຍາວ ຍາວກວ້າງອັນດຽວກັນ ແຕ່ວ່າ ເປັນປະຕູ ຄົນລະຢ່າງໄດ໋ ຄົນລະແບບບໍ່? ຕົວນີ້ທັງກວ້າງ ຕົວນີ້ທັງຍາວ ເອົາ ຂໍໂທດ ອັນນີ້ ອັນ ທັງພີ້ແຫຼະ 2 ແມັດ 5 ແມ່ນ ທັງນີ້ແຫຼະ 2 ແມັດເນາະ ແມ່ນ ເພິ່ນປັບໜ້າດິນມັນຫຍັງຮຽບຮ້ອຍແລ້ວ ກໍເຮົາມາກໍ່ເທຄານທັບປະໄວ້ ແລ້ວເອົາດິນເຂົ້າໄວ້ ບາດ ເຮັດຫ້ອງດຽວ ແມ່ນ ຫ້ອງດຽວ ກໍພໍດີ ເຮັດອີງໆ ຂ້າງໜຶ່ງຊະເນາະ ໂຕຊັກໂຄກຢູ່ຂ້າງພຸ້ນບໍ່ ຫຼືຢູ່ຂ້າງພີ້ ຊັກໂຄກຢູ່ຂ້າງ ແລ້ວກໍເຮັດໝ່ອງອາບນ້ຳ ບາດນີ້ເຮົາກໍໄດ້ ຫາກເຫັນນ້ອງໆ ເຂົາຂຸດ ເພິ່ນຂຸດ ຄືວ່າຂຸດຂຸມນີ້ ຂຸມນີ້ບໍ່ ຫຼືໂຕຫຼັງນັ້ນບໍ່? ແມ່ນ ໂຕນັ້ນແຫຼະ ມັນກັ້ນກາງແລ້ວເຈາະ ແມ່ນ ຂ້ອຍໄປເບິ່ງນຳມື້ຄືນນີ້ ຂ້ອຍນອນເບິ່ງແບັດຂ້ອຍເບິດ ແມ່ນ ໂອ້ ເສຍດາຍເດ້ ແມ່ນ ວ່າບໍ່ທັນໄດ້ຈົບ ຕົວນີ້ເປັນສອງຮູບໍ່? ບໍ່ ເປັນຂຸມ ສອງຂຸມ ສອງຂຸມ ແມ່ນ ສອງຂຸມຫັ້ນແຫຼະ ແຕ່ວ່າ ມື້ນັ້ນນີ້ ແຕ່ວ່າກໍໄດ້ຄືກັນ ແຕ່ເຮົາຕ້ອງເຈາະ ຕ້ອງເຈາະທໍ່ເດ້ ຊັ້ນເຮົາກໍຂຸດໃຫ້ມັນທະລຸກັນເລີຍ ດຽວນີ້ເລີຍຊະ ບໍ່ຂຸດກໍມີແຕ່ເຮົາເຈາະໄວ້ແຫຼະ ເຈາະຮູໄວ້ແຫຼະ ໄປເບິ່ງ ທໍ່ຕົວນັ້ນວາງຕົງນີ້ ຕົວນີ້ວາງຢູ່ນີ້ ທໍ່ຍາວແລ້ວໃສ່ ໂດຍ ມົດແດງນີ້ ນາຍຍ້ອນອັນນີ້ເນາະ ໄປເບິ່ງຕົວຈິງນຳກັນພຸ້ນລະ ມັນທາງມັນຂວາມໄປຕົງນັ້ນບໍ່? ໝ່ອງເຂົາເຈົ້າຂາຍເຫັດນະ ບໍ່ ຂ້າງໝ່ອງນັ້ນນະ ບໍ່ ແມ່ນ ຂວາມໄປພາກເບິ່ງພຸ້ນແຫຼະ ໂອ້ ເຂົາລົງທາງຊິນັ້ນບໍ່ ທາງໄປແລ້ວມັນເປັນຂຸມໃດ ເປັນໂຊກ ມີໂຊກໜ້ອຍໜຶ່ງ ໂອ້ ມີກະຕ່າດອກ ຖິ້ມຢູ່ໃນຫັ້ນ ຖ້າວ່າແມ່ນບ່ອນນີ້ບໍ່ ບ່ອນເບົາຫຼີ ອັນ ມາສັງເກດ ມີກະຕ່າຖິ້ມ ເອົາ ມັນເປັນຂຸມເດ້ ຄັນຂີ່ໄປບໍ່ເບິ່ງ ຖືວ່າ ແມ່ນແລ້ວ ແມ່ນແລ້ວ ມີຂຸມໜຶ່ງ ຈັກໂຕລົງໄປຫັ້ນ ມີແຕ່ປ່າໄມ້ວິກນະ ໂອ້ ແມ່ນແລ້ວ ຖືກແລ້ວ ຂ້ອຍກວດເບິ່ງເບິດແລ້ວ ຂ້ອຍເບິ່ງໃນຄລິບໂທລະສັບ ຂ້ອຍກວດເບິ່ງ ຕົງນັ້ນ ຕົງນັ້ນ ຖືກແລ້ວ ຂອງບ່າວແກ້ວພາລັດໄປພຸ້ນ ພໍດີໄປຕຳເຮືອນເຂົານ້ອງອຶ່ງເລີຍ ນ້ອງຕັນ ແມ່ນ ຈະລົງຫ້ວຍ ພາອ້ອມ ລາວພາລັດປ່າຊ້າໄປຫັ້ນເລີຍບໍ່? ຂ້ອຍໄປເບິ່ງ ເອົາ ໂອເຄ ໂອເຄ ໂອ້ ແມ່ນໆ ຍັງຄາແຕ່ຄ່າສ້າງເນາະ ຂອງນາງນ້ອຍເພິ່ນນີ້ກໍໄດ້ 3 ລ້ານປາຍ ຫຼືວ່າປະມານ 200 ດອນຊະ ຄັນວ່າສອງອັນນັ້ນກໍໄດ້ ເພາະວ່າມັນຊິຮອດ 4 ລ້ານແລ້ວເດ້ ຕີເປັນ 200 ດອນລາຊະ ຄັນລາວມີລູກຊາຍລູກຫຍັງມາເອົາພວກນີ້ຈຳໄວ້ຊະເນາະ ແລ້ວມາເຮັດໃຫ້ ມີຢູ່ບໍ່? 13 14 ປີ ພໍໄດ້ບໍ່ ເປັນລູກໃພ້ພໍໄດ້ຢູ່ບໍ່? ໜ້າຕາປະມານ ລາວຮັກມາຫາກິນຊິເດັດ ພໍເສຍເງິນ ບໍ່ນີ້ ບໍ່ໄດ້ແລ້ວ ຮະ ກ້ອງຫັກເດ້ເນາະ ຕາຈັບກ້ອງກໍຢູ່ເຈົ້າ ໄດ້ກໍຢ່າເດີ ຂ້ອຍເຫັນໄປແຍ່ມົດແດງຢູ່ເລື້ອຍເລີຍ ໄມ້ມົດແດງບໍ່ໄດ້ຍັງແລ້ວ ຂ້ອຍວ່າບໍ່ໄດ້ແລ້ວວ່າ ຜູ້ນີ້ເພິ່ນຈອງແລ້ວ ເພິ່ນເວົ້າຕ້ອງບໍ່ໄດ້ເລີຍໄດ໋ນີ້ໄດ໋ ທາງນີ້ ດີໃຈນຳດອກ ຄັນເປັນຄວາມໝາຍອີ່ຫຼີ ຈັ່ງໃດເພິ່ນເອົາໄວ້ໄປຫາເມຍບໍ່ນໍ ຫຼືໄປຊ່ວຍເຫຼືອ ເຫັນຢູ່ໄດ໋ ເພິ່ນວ່າ ບໍ່ ກໍດີໃຈນຳດອກ ຄັນວ່າຊ່ວຍເພິ່ນອີ່ຫຼີກະ ເອົ້າ ຜູ້ຊ່ອຍແລ້ວກະມາຢູ່ນຳກັນເນາະ ຊິເປັນຫຍັງ ຕອນນີ້ກໍໄດ້ ເອົ້າ ຕ້ອງແຕ່ງງານແຖວເຂດບ້ານດອນປາໄຫຼ ກໍຄືວ່າດອນບ່າວພັດໄຊໄປບໍ່ ຕອນນັ້ນກໍຄືວ່າ FC ບໍ່ ຕອນ ເອົາກັນ ເຂົາບ່າວຕຽງເດ້ ໄປຊ່ວງ ບ່າວອັນ ເດ້ ໃຊ່ວ່າ ເຫັນບໍ່ວ່າ ອັນນັ້ນເດ້ ເພິ່ນເປັນໄພ້ປອມເດ້. ແມ່ນແຫຼະ ແມ່ນແຫຼະ. ເຄີຍປອມກັບໄພ້ປອມນີ້ເບິ່ງ. ແມ່ນແຫຼະ ຢູ່ດົງເຫັນນີ້ແຫຼະ ນັ້ນກະ ແມ່ນ ໃກ້ໆດົງເຫັນນະ. ເປັນອັນຊ່າງສັງເພິ່ນ ພໍ່ບ້ານສັງ ຢູ່ດອນປາໄຫຼຫັ້ນ ເຂົາເປັນໝູ່ດຽວ ຮູ້ຈັກກັບຂ້ອຍ ທີມງານເຮັດວຽກນຳກັນແຕ່ກີ້. ໂດຍ. ທີ່ເພິ່ນອ່ານ ເຫັນ ຈັກວ່າ ໂອ້ ດີໃຈນຳແຫຼະ ເປັນຄອບເປັນຄົວ. ເອົາ ຟັງເບິ່ງ ອັນໃດກໍໄດ້ ມີແຕ່ວ່າຂອງເບົາລີຫັ້ນພ້ອມໄປແລ້ວ ຢູ່ຫັ້ນ ແຕ່ວ່າມັນຍັງຕົວທໍ່ ເທົ່າໃດຈະຊື້ມານີ້? ເຮົາຊື້ມາແຕ່ເຊໂນ ໃຫ້ຖືກໆໄດ໋. ເທົ່າໃດ? 130,000. ໂອ້ ມັນກໍເປັນຕາຢູ່. ສັ່ງ 200,000 220,000. ໂອ້ ແມ່ນລະຊັ້ນ. ບາງບ່ອນກໍແຖວເຂດນັ້ນກໍ ເຮືອນນັ້ນບຸນທະວີເທົ່າໃດກໍ 170,000 ເຮົາສັ່ງໄປ ທັງຝາສ່ຳກັນ ທໍ່ສ່ຳກັນ. ແຕ່ວ່າເຂົາເຈົ້າໄປສົ່ງຫັ້ນນະ ເຮົາບໍ່ໄດ້ແກ່ເອງ ຕົວເອົາຂຶ້ນລົດ. ໃສ່ຖາມມື້ໜ້າ 200,000 ປາຍ. ແພງເຕີບຢູ່ ທໍ່ຍັງບໍ່ທັນມີ ແຕ່ວ່າບລັອກແບັກນະມີໄວ້ແລ້ວ ເອົາທໍ່ລົງຫຼັງກໍໄດ້ດອກ ໃຫ້ລາວໄປກໍ່ກ່ອນ. ຊັ້ນກໍເຮົາອັນແກ່ມາໃຫ້ກໍໄດ້ ແຕ່ເຊໂນນະ. ເຫັນບໍ່ ມັນວ່າມັນໄຫວຢູ່ບໍ່? ເທື່ອລະສອງຊີ້ບໍ່? ແມ່ນ ເທື່ອລະສອງ ອັນນີ້ກໍເທື່ອລະສອງ. ໂອ້ຍ ໃຫ້ເພິ່ນແກ່ມາແດ່ແຖວນີ້ ພໍໄດ້ທ່ຽວມາດຸແດ່ແມ່ ເບົາລີ ບໍ່ຮອດຍາມເຮັດນາ ໂທ້. ໃຫ້ເພິ່ນຫອມໄດ້ຕິ. ໂອ້ຍ ໂອເຄ ໂອເຄ ເພກໍລົດໄຖພອດເຂົາດຸດມາໂລດແຫຼະ. ໄມ້ ແມ່ໄມ້ຕອກຂອກຕາອີກເນາະ. ໄມ້ນີ້ໄລ່ແລ້ວບໍ່ນີ້? ພໍ ຍັງ ອັນນັ້ນນະ ຂ້ອຍໄລ່ອັນທຳມະດາ ໄມ້ ເຂົ້າຫ້ອງນ້ຳສ່ຳນີ້ກະໄມ້ຊະຍົວສາມ ໄມ້ອັນໂຕນີ້ກະຂາວຕ້ອງແມ່ນສີ່ໂຕ ໂຕມັນບໍ່ກວ້າງ 2 ແມັດ ກໍບໍ່ຫຼາຍເນາະ. ໜຶ່ງ ສອງ ໄມ້ 48 ເບິດເລີຍລະວະ. ເອີ ກໍສ່ຳນັ້ນນະ 48 ນັ້ນແຫຼະ. ເຈັດໂຕບໍ່? ທັງເບິດ. ເອີ ສາມກັບສີ່ເທົ່າໃດ? ວ່າ 20 ບໍ່? ເທົ່າໃດນະ? ສາມກັບສີ່ເທົ່າໃດລະ? ສາມກັບສີ່ ຈັກລະ ສາມບວກສີ່ ກ້ອນດິນສາມກ້ອນກັບສີ່ກ້ອນນະ ມາໂຮມກັນເປັນຈັກກ້ອນ? ຈັກເລີຍ. ເອົາ ໄກ່ເຈົ້າສີ່ໂຕ ກັບສາມໂຕ ກັບສາມໂຕ ມາຢູ່ນຳກັນ ເຈັດໂຕ. ອໍ ບັດໄກ່ບໍ່ຈັກເດ້ ເພິ່ນລ້ຽງໄກ່ເດ້. ເອີ ເງິນກໍເຈົ້າກໍໄວ້ບໍ່ຈັກ. ບໍ່ ຄັນວ່າຜູ້ບ່າວກໍຜູ້ບ່າວສາມໂຕ ບໍ່ແມ່ນ ສາມຄົນ ສາມຄົນ. ບວກກັບຜູ້ບ່າວສີ່ຄົນ. ເອີ ຫົກເຈັດໂຕໜຶ່ງ ພໍດີເຂົ້າແລ້ວ ສ່ຳນີ້ກໍໄດ້. ຄູ່ມື້ນີ້ເຈົ້າອາບຢູ່ນ້ຳຢູ່ກອກເນາະລະ? ແມ່ນ. ເອີ ມັນແລ້ວນີ້ກໍໄຄຢູ່ ຢ່າງບໍ່ໄດ້ກໍກໍ່ເອົາກໍໄດ້ແລ້ວ ຄັນວ່າຢ້ານງົບບໍ່ພໍຫັ້ນນະ. ເອົາແຕ່ກໍ່ເນາະ. ເອີ ເອົາແຕ່ກໍ່ກໍໄດ້ແລ້ວ ເປັນຫຍັງ ແລ້ວກໍລາວກໍລົດຄ່າແຮງລາວລົງອີກ. ແມ່ນ. ເທົ່າໃດກໍວ່າກັນຫັ້ນນະ ສົມມຸດວ່າຈັກແສນ ຈັກແສນກໍຈັ່ງວ່າກັນ. ມັນກໍໄວອີກໄດ໋ ມີແຕ່ກໍ່ວາບໆໆໆຂຶ້ນແລ້ວກໍໄປ ໂບກນີ້ກໍໄວ ເຫິງເຕີບຢູ່ໄດ໋ ນອກໃນ. ໄດ້ສອງມື້. ເອີ. ເຈົ້າວ່າຄວາມສູງ 40 ເຊັນພໍດີບໍ່ອ້າຍ? ບລັອກກ້ອນໜຶ່ງກັບຄານຊັ້ນໜຶ່ງ. ສູງ 40 ເຊັນ. ເອີ ອັນນີ້ເຫັນບໍ່? ໂດຍ. ເອີ ມັນກໍບໍ່ມີບັນຫາແລ້ວ ດິນນ້ອງເພິ່ນມັນສູງຢູ່ແລ້ວເນາະ. ໂດຍ. ອໍ ຜູ້ຄ້ອຍລົງລຸ່ມພຸ້ນ 40 ບໍ່? ພີ້ ສູງເຕີບນະ. 40 ພີ້ເດ້. ເອີ 40 ຢູ່ພີ້ແຫຼະ ແຕ່ວ່າໄລ່ພຸ້ນ ໂຕນີ້ມັນກໍບໍ່ເຖິງແລ້ວ ເຂົາແນວເຮົາປັບລະດັບເດ້. 40 ຄືລະຫວ່າງເດ້ ພີ້ແຫຼະ ປັບລະດັບລົງໄປກໍປະມານ 30 ປາຍ 20 ປາຍ ກໍພໍດີແລ້ວ. ຕ່ຳຫຼາຍກໍຊິເປື້ອນ ກໍຊິອັນນັ້ນໂພດ ຫ້ອງນ້ຳ. ໄດ້ແລ້ວ ໄດ້ແລ້ວ ພໍດີ. ໄປ ໄປໂຮມຜູ້ປານນີ້ ໄດ້ແລ້ວ ໄດ້ແລ້ວ. ເຂົ້າໃຈຢູ່ບໍ່ ອ້າຍເວົ້າກັນນີ້? ບໍ່. ໂອ້ໂຫ ເພິ່ນນີ້ເປັນຄົນອັນນັ້ນນະ ລາວເທິງບໍ່ ຫຼືຄົນລາວ? ລາວລຸ່ມ. ລາວລຸ່ມ. ເອົ້າ ໃຜຄືວ່າປາກຜູ້ໄທ ເຈົ້າບໍ່? ຜູ້ໄທກໍໄດ້ບໍ່? ບໍ່ ຄືປາກຜູ້ໄທ ຄລິບໃຜເນາະ? ໂອ້ໂຫ ນ້ອງຂວັນ. ໂອ້ ປາກຜູ້ໄທ ນ້ອງຂວັນຢູ່ບ້ານນາຄຳໃຕ້ນີ້ນະ. ອໍ ຜູ້ໄທກໍໄດ້ນະ ຄັນວ່າຊິແມ່ນໄດ້ເດ້. ເຮົາເດ້ຜູ້ໄທ ຜູ້ໄທເຊໂນ. ໄທ. ເອີ ອັນນີ້ຖຽງເພິ່ນ ຕົວນີ້ ເຮືອນ ທັງເຮືອນທັງຖຽງ. ກໍໄດ້ເຫັນເບິ່ງຄລິບຢູ່ລະວ່າ ພໍ່ກໍໄດ້ ເບິ່ງຢູ່ ເບິ່ງ ໄດ້ ຕ່າງແຕ່ແນວດຽວ ຕ່າງແຕ່ວ່າເຫັນວ່າເພິ່ນປູກໝາກໂມງແຕງຫັ້ນນະ ຈັກປູກຢູ່ໃສເດ້. ໂອ້ ຢູ່ພຸ້ນເນາະ ລົງມາວິກຢູ່ພຸ້ນ ເຈົ້າໄປຕັກນ້ຳຢູ່ພຸ້ນເນາະ. ໂອ້ ເຫັນເພິ່ນຕັກນ້ຳພຸ້ນແຫຼະບາດ. ຕົວະລາວບໍ່ໄດ້ນະ ຄັນເວົ້າໃນຄລິບນີ້ຫຍັງພໍ່ຊ່າງ ບໍ່ໄດ້ເລີຍ. ລາວເຫັນ ລາວເບິ່ງ ລາວເບິ່ງຄັກເບິ່ງແນ່ດີເດ້. ກໍແມ່ນບໍ່ ເຈົ້າໄດ້ເງິນນຳບ່າວຕຽງຕອນນີ້? ເຈົ້າໃຫ້ບໍ່ນະ? ຊັ້ນນັ້ນບໍ່ຕ້ອງຖາມເດ້ ບ່າວລີ. ຮູ້ຈັກແຫຼະ ເພິ່ນນັບເພິ່ນຫຍັງ ເພິ່ນນັ້ນເດ້ ຫາບນ້ຳຫາບຫຍັງ ຂ້ອຍເບິ່ງຢູ່. ເມື່ອວານນີ້ລູກສາຍຟ້າເຈົ້າເຮົາມາ ຢາກໄຫ້ຕາມກົ້ນເຮົາ. ອ້າວ ຢູ່ຜູ້ດຽວ ຜູ້ດຽວ. ແມ່ນແຫຼະ. ເອີຍ ບໍ່ໄດ້ຖ່າຍຄລິບຊ້ຳ. ໃຊ່ ເຈົ້າຊິຢູ່ນຳເຮົາ ຍັງບໍ່ໄດ້ເວົ້າຊ້ຳ. ໄດ້ຍິນວ່າຍັງມາອົດເອົາວ່າ ແມ່ໄດ້ເງິນຄ່າລົດ ຊິແມ່ຊິໄປຢາມວ່າ ມາອົດກ່ອນ ຮອດບຸນກ່ອນວ່າ ເຮົາຕັ້ງໃຈໃຫ້ບຸນທະວີໄປຫາເງິນກ່ອນ ໃຫ້ໄດ້ຫຼາຍໆກ່ອນ ພໍໄດ້ຊື້ວ່າ. ໃກ້ດອກ ເຮືອນແລ້ວເລີຍເດ້ ແປງກໍດີ ພຸ້ນແຫຼະ. ໄຟເດ້ ໄຟເດ້ເນາະ. ອັນໃດ? ໄຟ ສາຍຟ້າເນາະ. ເອີ ອ້າຍວ່າຊິບອກຢູ່ ປົດຊະ. ແມ່ນ. ອ້າຍວ່າຊິບອກຢູ່ ຄັນມື້ໃດເຈົ້າໄປນະ ໄປປົດໃຫ້ນີ້. ລືມອີ່ຫຼີ ວ່າຊິບອກ. ງວດໜ້ານີ້ເຮົາຈະໜັກຕໍ່ອີກ ເພາະວ່າ ແມ່ນ ເພາະວ່າຄັນເພິ່ນອະລຸ້ມອະລ່ວຍໃຫ້ ໃຫ້ຢູ່ຄືຮູ້ກັນຫັ້ນແຫຼະ. ແມ່ນ ທາງບ້ານເພິ່ນກະບໍ່ຢາກໃຫ້ຕໍ່ປານໃດ ແຕ່ເພິ່ນໃຫ້ສ່ຳນັ້ນກະໂອເຄແລ້ວ. ປົດຊະ ຄັນໄດ້ໄປ. ໂດຍ. ຄັນບໍ່ ຟັງເບິ່ງດຽວ ຄັນເຈົ້າໄປກະເຈົ້າປົດ ຄັນພໍ່ຊ່າງກະຫານີ້ຫັ້ນແຫຼະ ປົດອອກຊະ. ເນຍ ແລ້ວເບິດແລ້ວເດ້ ຍັງກະໂລຫ້ອງນ້ຳກະສ່ຳນັ້ນກະໄດ້ແລ້ວ. ສ່ຳນັ້ນກະວ່າຢູ່. ໄດ້ບໍ່? ຢ່າແລ້ວ. ພໍແລ້ວ ເບິ່ງກະມັນສົມບູນ. ແຕ່ວ່າຄັນມີ ຄັນເພິ່ນຢາກຊ່ອຍກະບໍ່ຫ້າມນະ ຄັນບໍ່ມີກະບໍ່ຕ້ອງຂົນຂວາຍນະ. ແມ່ນ ມັນໄດ້ສ່ຳນັ້ນກະເຫຼືອກິນແລ້ວ. ຄະແນນວ່າມັນບໍ່ມີໄຟກະໃສ່ກະບໍ່ຢາກໄດ້ແຫຼະ. ເອີ ມັນກະໂຕຕັດນີ້ແຫຼະເນາະ. ແມ່ນ ເພາະໂຕຕັດ ໂຕທີ່ເຈຍໃສ່ຂ້າງມັນຫັ້ນແຫຼະ. ແຕ່ກະມີແຕ່ຄັນວ່າມີກະໄປເອົາໂຕອັນແຜ່ນໃຫຍ່ ອັນສາມສີ່ແຜ່ນນີ້ກະພໍແລ້ວ ວ່າຊັ້ນ ໂຕເບີຕັດນະ. ມັນເດັກນ້ອຍເຮົາກະແລ່ນໄປຢືມຕັດນຳປ້ານຳລຸງເຂົາກະໄດ້ ສົມມຸດວ່າມັນຊິເປັນຫຍັງໃກ້ໆນີ້. ເພາະວ່າມັນບໍ່ໄດ້ມີມຸມມາກມາຍນະ. ແມ່ນແຫຼະ ໜ້ອຍດຽວໜຶ່ງ ແລ່ນໄປຂໍນຳເຮືອນລຸງລາວຫາ ວ່າໂຕນັ້ນ 40 ຄາວດຽວ. ອັນນັ້ນນະ ເຮົາກະເອົາມາຜ່າຊາວເດ້ ບ່ອນເຮົາງອຍ ແທກໄວ້ແລ້ວກະຈົບ. ບັດນີ້ໜ້າທາງນີ້ມັນກະຕົງກັບຕີນມັນໜ້ອຍໆ ແຕ່ວ່າມັນບໍ່ໄດ້ສາກ ເຮົາແປງໃສ່ໜ້ອຍໆກະແລ້ວ. ບໍ່ຍາກ. ໂອເຄ ໂອເຄ ບໍ່ຍາກດອກນະ. ກະແນວມາຜູ້ໃຫຍ່ເພິ່ນຢາກຊ່ອຍຕໍ່ກະແລ້ວແຕ່ເພິ່ນ. ເງິນນຳເບົາລີກະຍັງຢູ່ ຍັງດຳແສນນີ້ແຫຼະ. ໂອ້ ພໍໄດ້ບິແບ່ງ ຊິໄວ້ບັດໄປຢ້ຽມນ້ອງເພິ່ນນະ ພໍໄດ້ເອົາໄວ້ໃຫ້ໃຊ້ບັດບໍ່ມີ. ເປັນແສນບາດພຸ້ນນະ. ບໍ່ແລ້ວ ດຽວຮອດແສນບາດ. ຫ້ວຍ ໃຫ້ພໍ່ຊ່າງຢືມນີ້ໄດ້ເວີຍ ຢາກໄປສົ່ງເດ້ລົດພໍ່ເຖົ້າ ລົດພໍ່ຊ່າງໃຄເດ້. ເອົາ ເອີ ຂີ່ລົດພໍ່ເຖົ້າມາບໍ່? ບໍ່ໄດ້ແລ້ວ ກັ້ນໃຈຢູ່ ບໍ່ຈັກອັນນີ້ກໍດີ ຄ້າງຮຸຍໆ ບໍ່ຈັກແລ້ວ ຈັກຢູ່ໃນໃດແລ້ວ ມາຂີ່ຢູ່ນີ້ແລ້ວ ຢູ່ເປັນຈັ່ງໃດ. ເປັນຈັ່ງໃດເຮືອນພໍ່ຊ່າງຮອດໃສແລ້ວຊະ? ໂຢ ໄມ້ຕອກຂອກຕາກໍຕຽມແລ້ວ ໄຟກໍມີ. ຍັງບໍ່ໄດ້ຂຶ້ນ. ໂອ້ ໄຟຮຽບຮ້ອຍແລ້ວ. ແມ່ນ ໂອ້ ໃສ່ສາກແລ້ວ. ມີແຕ່ວ່າຕຽມເບິ່ງເງິນຄຳເຮົາໄດ້ພໍໄປພໍມານີ້ແຫຼະ. ລາງເທື່ອເຮົາກໍຢາກຫາໝູ່ໄປຊ່ວຍແດ່ຫັ້ນນະ. ຜູ້ດຽວກໍມັນກະຊ້າ ເຮົາເຮັດໄດ້. ຍັງບໍ່ໄດ້ຂຶ້ນເນາະ ນອນນີ້ເນາະ. ຍັງບໍ່ທັນໄດ້ຂຶ້ນ ກັບເມືອແຕ່ພີ້ລະ. ໂດຍ ຄວາມໝາຍຫັ້ນ ຄັນເກັບງານໂຕນີ້ ໂຕໃດມັນພໍວາງໄດ້ວາງກ່ອນ ຈັ່ງຊິກັບເມືອພຸ້ນຫັ້ນນະ. ໂດຍ ຍົກຕົວຢ່າງຫ້ອງນ້ຳຫ້ອງໃນ ຄືຊຸມເຈົ້າຫາແຫຼະ ເຮົາໄປລົມແລ້ວ ພໍ່ເຖົ້າແມ່ເຖົ້າເພິ່ນວ່າ ເອີ ຄັນວ່າ FC ເພິ່ນມີງານມີຫຍັງແຫຼະ ຄັນວ່າພໍໄປໄດ້ກໍໄປສາກ່ອນ ເພາະວ່າເງິນກໍຍັງບໍ່ຫຼາຍ ເພິ່ນວ່າຫັ້ນນະ. ແມ່ນ ເພາະວ່າຢາກໃຫ້ເຈົ້າມີລາຍໄດ້ນະ. ແມ່ນ ທາງໄທເຮົາກໍກັບອີກຢ່າງມັນໃຊ້ກັນງ່າຍ. ແມ່ນ ເຮົາລຶ້ງກັນແລ້ວເດ້ ແລ້ວກໍລາວນີ້ກໍຫາເງິນເຮັດເຮືອນນະ. ຈິງໆ ຊ່າງມັນບໍ່ໄດ້ອຶດດອກ ເວົ້າດີເດ້ ມັນກໍຄືຮູ້ກັນຫັ້ນແຫຼະ. ແຕ່ວ່າມັນກໍອີກຢ່າງກໍຕ່າງຊ່ອຍພໍ່ຊ່າງລາວ ອີກຢ່າງມັນກໍຄຸຍກັນງ່າຍ. ເອີຍ ໂອ້ ແນ່ ຜູ້ນີ້ແຫຼະຊິເປັນເຂີຍບາດນີ້ໃດ ຜູ້ນີ້ແຫຼະເປັນເຂີຍ. ຢ້ານຢູ່ ຢ້ານຢູ່. ຜູ້ນີ້ຂາດປານນີ້ເນາະ. ໂອ້ຍ ເປຈົນຂາດລະ ແນ່ເລີຍ. ເກີດເຫດລະທຶກແລ້ວ ໂອ້ຍ. ໝໍນີ້ລະຊິໄດ້ເປັນເຂີຍ. ຢາກມາໝາຍໄວ້ບໍ່ ຫຼືວ່າຈັ່ງໃດ? ຄັນອ້າຍຂີ່ເວົ້າອ້າຍໄດ້ຫາ ອ້າຍອ້ວນອ້າຍຫຍັງໄດ້ຫາ. ເອີ ປ້າ ຂ້ອຍເບິ່ງນ້ຳໜັກກໍຊິບໍ່ລຶ້ງກັນ ເກີນ 10 ກິໂລດອກ ຂ້ອຍເບິ່ງ. ຄັນອ້າຍຂີ່ ວ້າຍ ເຈົ້າອ້ວນວ່າໄດ້ຫາ. ວີນີ້ 75 ບໍ່ຢູ່ໄວ້ວີ ແມ່ນບໍ່? ປະມານນັ້ນແຫຼະ. ເອີ ລາວ ໄດ້ແລ້ວ ສົມບູນແລ້ວ. ລາວ ມີຮົ່ມມີຫຍັງ ເຈົ້າຢາກໄປແວ່ກໍສະພານໄຟຢູ່ຫັ້ນ ສ້າງມາພຸ້ນມາໄຟກໍໄດ້ ພັກຜ່ອນພັກຫຍັງ. ໂອ້ ໃນ ໄຟກົກອາລາງຫັ້ນແຫຼະ. ໄຟເຮືອນລາວ ນີ້ ອັນກົກອາລາງມັນເປັນເລກ 8 ເດ້ ເຈົ້າສ່ອງເບິ່ງ ເອີ ຈະແນມມາເປັນເລກ 8 ຢູ່ຫັ້ນ ກໍຖືວ່າກະດານໄຟຂ້ອຍໄວ້ຢູ່ຫັ້ນ. ໂອເຄ ໂອເຄ ເຄີຍເຫັນລາວຢູ່ບໍ່ລະ? ເຄີຍເຫັນແຕ່ໃນຢູທູບ. ເອີ ໂອເຄ ໂອເຄ ໂອເຄ. ເຖົ້າແຮງບໍ່? ເຫັນວ່າເຖົ້າແຮງ. ບໍ່. ເມຍວ່າເຖົ້າແລ້ວ ຊິບໍ່ໄດ້ລູກແລ້ວລາວວ່າ. ໂຢ ຄຳໜຶ່ງກໍເຖົ້າ ຄຳກໍຍັງຮ້ອງເຖົ້າ ພໍ່ແມ່ຂອງເຈົ້າ. ເຖົ້າແລ້ວ ແຕ່ວ່າເຮັດງານນີ້ແຫຼະ ທຳມະດາກໍພັກຜ່ອນແຫຼະເນາະ ບ່າວລີ ແຕ່ວ່າມັນພັກບໍ່ໄດ້ ເຮົາ ລາວມັນກໍ 50-60 ແລ້ວ ຊີວິດເຮົາເປັນແນວນີ້ ມັນສົມພັກ ພໍພັກເລີຍນະ ກະສຽນແລ້ວນະ ຄັນວ່າຂ້າລາຊະການກະ ແຕ່ວ່າມັນເຮັດໄດ້ຊະ ມັນບ້ານເຮົາຈົນຄ້ານ ຈົນໄປບໍ່ໄດ້ພຸ້ນນະ ເຮັດໄດ້ ມັນບໍ່ມີເງິນເນາະ ແມ່ນ ຢຸດກໍບໍ່ໄດ້ດີນະ. ຢຸດກໍບໍ່ໄດ້ ວ່າຊັ້ນ ລູກກໍເພິ່ນຫາກໍພໍໄດ້ໃຊ້ຈ່າຍ ຢາກໄດ້ລົດ ລາວກໍໄດ້ ຢາກໄດ້ລົດແດ່ ຢາກໄດ້ເຮືອນແດ່ ຜູ້ນີ້ກໍຢາກໄດ້ລົດ ນີ້ກໍຢາກໄດ້ລົດຈັກຄືກັນ ແບບນີ້ໄດ້ບໍ່? ບໍ່ເປັນຂຶ້ນດອກແບບ ເບິ່ງ ອ້າຍຊິສອນເບິ່ງ ລອງເບິ່ງ. ເບິ່ງ ຂໍອະນຸຍາດ ໄດ້ຢູ່ຕິ ລອງມາສອນໄດ້ບໍ່? ມາ ຂຶ້ນນັ່ງຊື່ໆ ຂຶ້ນນັ່ງຊື່ໆນະ ລອງເບິ່ງດູ. ໄດ້ແມ່ເຖົ້າກໍມາເລີຍເນາະ ດຽວແມ່ເຖົ້າຊິມາໄວ. ໂອ້ຍ ມິກາ ມິກາ ດຽວ ອ້າຍເຫັນແລ້ວກີ້ນີ້ ກອດແອວແລ້ວ. ເປັນຫຍັງເນາະ ແມ່ເຖົ້າບໍ່ໄດ້ຢູ່? ອ້າຍ ສະແດງວ່າຖືກໄມ້ຖືກມືກະຊ່ອຍໜ່ອຍເດີ. ແລ້ວແຕ່ໄດ້ນະ ວ່າກອດອີ່ຫຼີບາດນີ້. ໂອ້ ເອົາແລ້ວ. ດຽວໆໆ ຄັນໄໝເຈົ້າຕ້ອງໄໝລາວໄດ໋ ບໍ່ແມ່ນລາວໄໝເຈົ້າໄດ໋ ລາວກອດເຈົ້າ. ຫັ້ນເດ້ ໂອ້ຍເນາະ. ຈັບນົມ ລະຕົກໃຈນຳ. ຂອບໃຈ ຈັກໜ້ອຍພໍ່ຊ່າງເປັນຫົວໃຈ ໃກ້ລູກໃກ້ເມຍແລ້ວ ຈັກໜ້ອຍພໍ່ຊ່າງເປັນຫົວໃຈ ຊິໄປທາງໃດກໍໄປເດີ ພຸ້ນແຫຼະ. ບໍ່ຄືກັນຢູ່ເດ້ ເຮັດແລ້ວກໍໄດ້ເນາະ ກອດກັນລຸ່ມລຸ່ມເລີຍກີ້ນີ້. ເກົ້າລາສີເດ້ ເນາະ. ໂອ້ ແລ້ວແຕ່ເດີ ອ້າຍໃຫ້ຊ້ອນກັນຊື່ໆເດີ ບໍ່ກ່ຽວໄດ໋ໂຕນີ້ ເຈົ້າກອດເອງເຈົ້າໄດ໋. ບໍ່ໄດ້ກ່ຽວ ບໍ່ໄດ້ກ່ຽວກັບອ້າຍໄດ໋ ກອດແລ້ວ ປະແລ້ວກອດອີກ ປະແລ້ວກອດອີກ ເນາະ. ລາວຫາໂອກາດ. ໂອ້ ກອດແອວກໍຊິບໍ່ວ່າດອກ ກອດນົມເຮົາ. ໂອ້ຍ ຂໍອະໄພຫຼາຍໆ ພີ່ນ້ອງເອີຍ. ມັກໄປເລີຍ ລົດໄປເລີຍ ຖ້າສົມມຸດວ່າເຈົ້ານ້ອງມັກ ລົດນັ້ນກໍໄດ້ ທຳມະດານັ້ນກໍໄດ້ ໄປລົດພໍ່ຊ່າງນັ້ນກໍໄດ້ ໄດ້. ແຮງຖືກແລ້ວ 20,000 ປາຍ ແບບນີ້ຂີ່ບໍ່ໄດ້ເນາະ ບໍ່ເປັນເນາະ. ມັນລົດ ບ້ານເຮົາເອີ້ນລົດຕົວຜູ້ເນາະ ລົດຕົວຜູ້ບ້ານເຮົາມີຄາດເດ້. ລົດຕົວຜູ້ ເຮົາກໍຢາກໄດ້ຢູ່ ຂີ່ໄປແບບໄປເຊປອກເຊໂປນບໍ່ ຂຶ້ນພູຫັ້ນນະ ສະບາຍໄດ໋. ມັນ ແຕ່ວ່າມັນໃຊ້ເຄື່ອງໄດ້ບໍ່ຫຼາຍ ກໍແມ່ນຢູ່ ມັນແຮງ. ໂອ້ ນີ້ກໍໄປຍົກເປັນວິບາກກໍໄດ້. ຂຶ້ນພູພັດ ເຮົາຕ້ອງເອົາເຄື່ອງໄປຊ່ອຍບາດ ບໍ່ໄປ ໄດ້ເບົາໆນະ. ໂອ້ຍ ລົດເອົາເພແລ້ວ. ເທົ່າໃດบี้ ສົມມຸດວ່າບໍ່ມີໜັງສື? ບໍ່ ເອົາແບບເອກະສານຄົບຊະ ເທົ່າໃດອັນນີ້? ດຽວນີ້ເຂົາຂາຍນັ້ນບໍ່? ໂດຍ ໂທ ຖ້າຕອນຕະກີ້ຫາແພງ ແຕ່ວ່າດຽວນີ້ ດຽວນີ້ນະ ເທົ່າໃດ? ໝ່ອງ 10 ປາຍລ້ານນີ້ຕິ 20,000 ເອກະສານຄົບ. ໂອ້ ແຕ່ວ່າມືສອງເດ້. ໂອ້ ອອກໃໝ່ໆ ແສນປາຍບາດໄດ້ເລີຍ. ມີນ້ຳ. ໂອເຄ ໄດ້ລະ ມີແຕ່ມັນດຽວມັນຊິຄ່ຳ ຊິພາພໍ່ຊ່າງໄປພຸ້ນຕໍ່. ເຮົາກໍຊິອອກຄືກັນ. ໄປນຳກັນກໍໄດ້ ຄັນວ່າງໄປເບິ່ງນຳກັນກໍໄດ້. ໄປທາງໃດຕໍ່? ກໍຈັ່ງວ່າໄປໂຫຼດຄລິບກ່ອນ. ມີສັນຍານບໍ່? ບໍ່ປານໃດ ແຕ່ພໍໄດ້ ພໍຫຼິ້ນໄດ້ ຍັງໄດ້ນະ. ພຸ້ນບໍ່ໄດ້ ບໍ່ໄດ້ ສັນຍານຂຶ້ນ. ດຽວອອກກ່ອນເດີ ເດີ. ໂອເຄ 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 ຂອບໃຈຫຼາຍໆ. ໂດຍ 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 ໄປລົງຄລິບພີ່ນ້ອງເບິ່ງກ່ອນ ເບິດມື້ຍັງບໍ່ໄດ້ລົງຢູ່ ພີ່ນ້ອງຖ້າ. ໄປ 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 ດຽວຈັ່ງວ່າກັນ ຂອບໃຈ ຂອບໃຈ. ເອົາຄືກັນ ແຕ່ວ່າໜ້າແພກໝ່ອງທີ່ວ່ານີ້ແຮງ ແຮງ ແຮງໂພດ. ສັດຕະ ນ້ອງອຶ່ງກໍແຮງ. ແຮງ ກໍແຮງ ກໍແຮງ ແຕ່ຢູ່ນີ້ກໍພໍໄດ້ ໄດ້ເປັນບາງຈຸດ ພໍຄຸຍໄດ້ ລົມໄດ້ນະ ແຕ່ວ່າຄັນຕ້ອງການເນັດແຮງໆ ກໍບໍ່ໄດ້ຄືກັນ ນີ້ກໍໄດ້. ໄປເອົາອັນນັ້ນ ເຄື່ອງລົດອ້າຍໄດ້ປະ ຊິໄປປະລະ. ອັນນີ້ໄມ້ນີ້. ຊິຄ່ຳແລ້ວເດ້ຈັກໜ່ອຍພີ່ນ້ອງເອີຍ. ໂອ້ ແມ່ເຈົ້າ ໄປເອົາງົວເຖິກ ງົວເຖິກແລ່ນ. ຄືວ່າຜູ້ບ່າວຊິມາດຸດໄຮ່ດຸດນາບໍ່ເຫັນ? ແມ່ນ. ເພິ່ນໄດ້ນາໃຜບັດແຫຼະ? ຍັງບໍ່ຮູ້ ເຂົາເຈົ້າໄປຫາເລາະເບິ່ງນະ ຫາຖາມເບິ່ງວ່າບ່ອນໃດຊິດຸດບໍ່. ອໍ ແຕ່ຄວາມໝາຍວ່າດຸດກໍຕ້ອງຈ້າງເພິ່ນອີກ. ແມ່ນ. ຈົກບໍ່ ຫຼືດຸດ? ດຸດ. ແປງນາເດ້. ດຸດໜອງກໍໄດ້. ອັນນີ້ໜອງເຈົ້າເນາະ? ແມ່ນ. ຄັນວ່າບໍ່ຢາກດຸດບໍ່ ສົມມຸດວ່າ ຢາກເຮັດຢູ່ບໍ່? ຢາກເຮັດຢູ່. ຢາກໃຫ້ມັນເລິກກວ່ານີ້. ໂດຍ. ຂຸດບໍ່ ຫຼືດຸດເອົາ? ດຸດ ໃຜຊິໄປຂຸດໄວ້ຊ່ຳ. ດຸດມັນບໍ່ເລິກ ອ້າຍວ່າມັນຕ້ອງຈົກເນາະ. ມັນຕ້ອງຈົກ. ອັນນີ້ດຸດແລ້ວອັນນີ້ນະ. ແມ່ນ. ແຕ່ວ່າຄັນ ດຸດບໍ່ດຸດ ມັນຕ້ອງຈົກ. ເອົາລົດຈົກແລ້ວຈົກມັນຈັ່ງ ດຸດເອົານີ້. ແຕ່ວ່າດຸດອີກກໍໄດ້ ແຕ່ວ່າມັນຊິບໍ່ເລິກ ມັນຊິບໍ່ເລິກຊ່ຳຈົກເດ້ຊັ້ນນະ. ມັນດຸດ ມັນຊິເປັນແບບຈວບລົງເນາະ ແລ້ວມັນກໍຂຶ້ນ. ແນມຈົກແລ້ວມັນຊິເລິກເລີຍ. ເຈົ້າວ່າຈົກບໍ່ໄດ້ ລົດຈົກຄັນບັກໃຫຍ່ເດ້ເນາະ. ຈົກໜອງ ພໍຊິໄດ້ກິນນຳເພິ່ນຫັ້ນດອກ ແນະນຳ. ມານຳກັນບໍ່? ແມ່ນ. ໂດຍ. ອໍ ໂອເຄ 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 ເອົາໄປໂຫຼດຄລິບກ່ອນ. ໄປ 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 ໄປ. ໂດຍ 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 ເດີນທາງປອດໄພ ເຈີກັນຢູ່ນອກພຸ້ນແຫຼະ. ໂດຍ. ເຈົ້າ ເຈົ້າ. ແກະຄວບໆໃຫ້ກວ່າແຄບໝູຕິ. ເບິ່ງອ້າຍຊື້ອັນ ໂອ ຮະ? ເດ້ ເຮົາລອງຊີມເບິ່ງແຫຼະ. ແຊບຢູ່ໄດ໋. ແມ່ນແລ້ວ ແຊບໄດ໋. ອ້າຍໄດ້ແລ້ວ. ເອົາຊີມເບິ່ງ. ມີ ຊື້ມາຫຼາຍອີ່ຫຼີ. ຊື້ມາຫຼາຍຕຸກຢູ່. ໂອ້ ຂອບໃຈ ຂອບໃຈ. ໂອ້ ແພງນີ້ນ້ຳນີ້ຫັ້ນນະ ນ້ຳດ່າງ. ໃຈ ຂອບໃຈ. ອ້າຍຊື້ອັນນີ້ມາໃຫ້. ເອົ້າ ຫາໂຕບໍ່ເຫັນເດ້. ໃຈເດີ. ເບິ່ງຢູ່ ເຄີຍກິນຢູ່ແຕ່ວ່າ. ໂດຍ. ຖ້າປີ້ງເອົາມາໃຫ້ເດີ. ມາແລງມາປີ້ງ ຮອດດອກກັບປູອັດ. ໂດຍ ໂດຍ ມື້ແລງເດີ ບໍລີເຂົ້າມາຈະປີ້ງ. ໂດຍ. ແລ້ວແຕ່ ຢາກປີ້ງຍາມໃດກໍປີ້ງ. ປະໄດ້ ບໍ່ປະ. ຖ້າມື້ແລງການຂຽດເລີຍໄດ໋. ການຂຽດເດີ ມື້ແລງເດີ. ອ້າຍຊື້ຮອດດອກມາໃຫ້ກັບອັນນັ້ນຢ່າງລະໂລ. ຂະໜົມເອົາອີກຢູ່ບໍ່ ຂະໜົມ? ເອົາ. ເອົາໂຕໃດ ສົມມຸດວ່າ ເອົາ ອ້າຍໃຫ້ໄດ້ຖົງດຽວ. ເອົາໂຕນີ້. ສະແດງວ່າເຈົ້າມັກໂຕນີ້ເນາະ. ໂຕນີ້ແຊບກວ່າໂຕນີ້ບໍ່? ໂຕນີ້ກໍແຊບ ແຊບຄືກັນ. ບໍ່ ແຕ່ວ່າມັນຕ້ອງແຊບກວ່າ ເຈົ້າຕ້ອງເລືອກໂຕນັ້ນ. ມັນແນວນັ້ນໄດ໋. ໂດຍ ແມ່ນ ແມ່ນຢູ່ ແຊບກະ ມັນແຊບໜ້ອຍຊັ້ນລະ. ມີຍັງບໍ່ ມີ? ເບິດແລ້ວ ມີ. ເອົາ ອັນ ຕີຖົງໂຕນີ້ມາ. ນ້ຳໜັກຂຶ້ນຈັກໂລແລ້ວເຮີ້ຍ? ໂອ້ ຫຼາຍໂລຢູ່. ເອີຍ ໂອເຄ ໄປ ໂອເຄເດີ ໄປຄຸຍນຳນ້ອງບີເພິ່ນຊະ ໂດຍ ເດີນ້ອງເດີ. ໂດຍ ແນວໃດກໍຈັ່ງວ່າກັນ. ໂດຍ ຂອບໃຈເດີ. ຂອບໃຈຫຼາຍໆ. ເອົາໄມ້ມາໃຫ້ອ້າຍກ່ອນ. ເຈົ້າ ເຈົ້າ ໄປ ໂອເຄ ພີ່ນ້ອງ ມາຖຽງນ້ອງນ້ອຍເພິ່ນ ມື້ນີ້ກໍພໍດີມາເຫັນພໍ່ຊ່າງ ກໍໄດ້ລົມນຳກັນກັບລາວ ພໍດີແຫຼະ ເພາະວ່າບໍລີຊິໃຫ້ລາວໄປເບິ່ງຖຽງນ້ອງອູນ້ອງອີ ຊິເຮັດ ຕຽມເຮັດຫ້ອງນ້ຳເຮັດເຮືອນຄືກັນ ຕອນນັ້ນກໍໄດ້ ແລະທັງຫ້ອງນ້ຳນ້ອງນ້ອຍຍັງບໍ່ພໍຄ່າຊ່າງວ່າຊັ້ນດອກ ປະມານ 6000 ບາດນີ້ແຫຼະ ຍັງບໍ່ພໍຫັ້ນນະ. ເອົາ ແນວໃດກໍຈັ່ງວ່າກັນ ຝາກເຄສນ້ອງນ້ອຍເພິ່ນແດ່ ພີ່ນ້ອງ ຢູ່ດີມີແຮງ ໂຊກໝານລ່ຳລວຍ ແນວໃດກໍຈັ່ງວ່າກັນ. ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ ຝາກນ້ອງນ້ອຍເພິ່ນແດ່ ເພາະວ່າພີ່ນ້ອງກຳລັງຕິດຕາມ ໃຫ້ຄວາມສົນໃຈກັນຫຼາຍແຮງ ຕອນນີ້ກໍໄດ້. ສະບາຍດີ ບາຍບາຍ ໂດຍ.